ນຳກ່ຽວກັບວິທີການສະເໜີບົດສອນເນາະ ໃນຄາບບ່າຍກໍມີແຜນສືບຕໍ່ຕາມວາລະເນາະ ແຕ່ລະຄອມນັ້ນກໍໄດ້ແມ່ນແນະນຳກ່ຽວກັບທຳຄວາມເຂົ້າໃຈກ່ຽວກັບ ມາຮ້ອງເພງ ອຶ່ງອ່າງ ອຶ່ງອ່າງ ເບິ່ງມັນຍ່າງເປັນຕາຢາກຫົວ ມັນແກງຫົວແຫຼມລີງແບະແບະ ຝົນຕົກຍ້ອຍໆ ອຶ່ງຕົວນ້ອຍອອກມາຮ້ອງເພງ ອຶ່ງອ່າງ ອຶ່ງອ່າງ ເບິ່ງມັນຍ່າງເປັນຕາຢາກຫົວ ມັນແກງຫົວແຫຼມລີງແບະແບະ. ເປັນໃດ? ມ່ວນຢູ່ບໍ່ເພງນີ້ນະ? ຝົນຕົກຍ້ອຍໆ ຝົນຕົກຍ້ອຍໆ ອຶ່ງຕົວນ້ອຍອອກມາຮ້ອງເພງ ອຶ່ງອ່າງ ອຶ່ງອ່າງ ເບິ່ງມັນຍ່າງເປັນຕາຢາກຫົວ ມັນແກງຫົວແຫຼມລີງແບະແບະ. ສຳລັບວິຊາພາສາລາວນີ້ ເວລາເຮົາດຳເນີນການຮຽນການສອນນີ້ ເຄີຍພົບບັນຫາຫຍັງຫຍຸ້ງຍາກບໍ່? ການຜັນສຽງຂອງພະຍັນຊະນະ ສະຫຼະ ວັດທະຍຸດ ຍັງບໍ່ຢາກຖືກຕ້ອງປານໃດ. ບາງທີຕົວ ຊ ທີ່ເປັນຕົວ ຊ ກໍມີນະ. ເກມເນາະ. ສາມ ສ້າງໃຫ້ນັກຮຽນມີຄວາມຄິດຕາມກິດຈະກຳໃນຫົວຂໍ້. ແຕ່ວ່າຖ້າເຮົາບໍ່ຈັດເກມດັ່ງກ່າວນີ້ ນັກຮຽນອາດຈະບໍ່ມີຄວາມສາມາດໃນການຕອບຄຳຖາມຕ່າງໆ ຄືມັນຖະໜັດ. ໃຜເປັນຄົນມັກສະຫວັນ? ໃຜວ່າສີ່ ເອົາສີ່ມືຂຶ້ນ. ສີ່ ໄປຄົນສີ່ເນາະ ແມ່ນບໍ່? ສີ່ ໄປຕໍ່ອາຈານ ບໍ່ຄື ໄປຕໍ່ ເປີດເລີຍ ເພງໄປເລີຍ. ຕໍ່ເນາະອາຈານ ເພິ່ນວ່າເກນການປະເມີນມີຢູ່ສອງຮູບແບບ ຄືຮູບແບບໃດແດ່? ສອງຮູບແບບ ຮູບແບບທີໜຶ່ງຄືອັນນັ້ນ ປັບປຸງການຮຽນ ແລ້ວກະສະຫຼຸບຜົນການຮຽນ. ຖືກບໍ່? ຖືກເນາະ. ອ້າວ ໄປຕໍ່ອາຈານ. ເຮົາມາສະຫຼຸບກັນເນາະ ມີຢູ່ສີ່ຂັ້ນຕອນເນາະ. ໜຶ່ງແມ່ນຂັ້ນນຳ, ສອງແມ່ນຂັ້ນກິດຈະກຳການຮຽນ, ຂັ້ນສະຫຼຸບ. ເປັນຂອບໃຈຫຼາຍໆ. ນີ້ຄືກັນບໍ່ອາຈານ? ຕໍ່ໄປ ແຕ່ວ່າອັນນັ້ນເວົ້າເລື່ອງຄູເນາະ ຄູອຳນວຍຄວາມສະດວກ ແລະ ກະຕຸ້ນ ເພື່ອນຳເອົາແນວຄວາມຄິດຂອງນັກຮຽນອອກມາໃຫ້ໄດ້. ຈາກນັ້ນຄູສອນກ່ຽວກັບຄວາມຮູ້ໃໝ່ ໂດຍໃຫ້ນັກຮຽນນຳໃຊ້ປຶ້ມແບບຮຽນຢ່າງມີປະສິດທິພາບ. ສອງ ສາມ. ວ່າມີແຜນໄປສູດປາຂາວໄປໃສຕໍ່ແດ່? ໄປງານ ໂອ້ຍ ທາດໂພນໃດ ທາດໂພນໃດ ໂອ້ ທາດໂພນ ໄປບໍ່? ເນາະ ສະບາຍດີອາຈານ. ອ້າວ ຮອດທາດໂພນແລ້ວ. ສະບາຍດີ ນ້ອງເອງຊື່ນາງນະປານ ມາລາພອນ ຢູ່ບ້ານແກ້ງລີນ ເມືອງນອງ ແຂວງສະຫວັນນະເຂດ.